ວັນກຳມະກອນສາກົນ 1 ພຶດສະພາ ເປັນຂີດໝາຍແຫ່ງໄຊຊະນະໃນການທວງເອົາສິດທິ ແລະ ສະຫວັດດີການພື້ນຖານໃຫ້ແກ່ຜູ້ອອກແຮງງານທົ່ວໂລກ. ໃນເວລານັ້ນ, ຜູ້ອອກແຮງງານຕ້ອງເຮັດວຽກໜັກຢ່າງບໍ່ເປັນທຳ ເຖິງ 14 ຫາ 15 ຊົ່ວໂມງຕໍ່ມື້ ພາຍໃຕ້ສະພາບແວດລ້ອມທີ່ສ່ຽງອັນຕະລາຍ. ຊາວກຳມະກອນໄດ້ສ້າງຄຳຂວັນ 888 ເຊິ່ງກາຍເປັນມາດຕະຖານສາກົນຈົນເຖິງປັດຈຸບັນຄື 8 ຊົ່ວໂມງເຮັດວຽກ, 8 ຊົ່ວໂມງພັກຜ່ອນ ແລະ 8 ຊົ່ວໂມງຮ່ຳຮຽນ. ມາຮອດປີ 2026 ນີ້, ອົງການແຮງງານສາກົນສາມາດສ້າງ ແລະ ຮັບຮອງສົນທິສັນຍາກ່ຽວກັບແຮງງານໄດ້ເຖິງ 190 ສະບັບ ແລະ ມີຂໍ້ແນະນຳໃນການປະຕິບັດອີກ 206 ສະບັບ ເພື່ອຮັບປະກັນວ່າຜູ້ອອກແຮງງານທົ່ວໂລກຈະໄດ້ຮັບການປົກປ້ອງ. ໃນຍຸກປັດຈຸບັນ, ວັນກຳມະກອນສາກົນບໍ່ແມ່ນພຽງແຕ່ການລະນຶກເຖິງອະດີດ, ແຕ່ແມ່ນການຢືນຢັນເຖິງຄວາມມຸ່ງໝັ້ນໃນການສົ່ງເສີມຄວາມປອດໄພ ແລະ ສຸຂະພາບ, ຖືເປັນບຸລິມະສິດສູງສຸດໃນບ່ອນເຮັດວຽກ. ການເຂົ້າເຖິງສະຫວັດດີການ ບໍ່ວ່າຈະເປັນດ້ານການສຶກສາ, ສາທາລະນະສຸກ ແລະ ການປະກັນສັງຄົມ, ຕ້ານການຈຳແນກ, ສ້າງຄວາມສະເໝີພາບໃນດ້ານອາຊີບ ໂດຍບໍ່ແບ່ງແຍກເພດ, ໄວ ຫຼື ເຊື້ອຊາດ. ສຳລັບປະເທດລາວຂອງພວກເຮົາ, ກຳມະກອນຊາວຜູ້ອອກແຮງງານ ມີບົດບາດສຳຄັນໃນການປົກປັກຮັກສາ ແລະ ພັດທະນາປະເທດຊາດໃຫ້ຈະເລີນຮຸ່ງເຮືອງ, ເປັນກຳລັງແຮງຊຸກຍູ້ການພັດທະນາເສດຖະກິດສັງຄົມໃຫ້ເຕີບໃຫຍ່ຂະຫຍາຍຕົວ ແລະ ບໍ່ວ່າຍາມໃດ, ພັກ ແລະ ລັດຖະບານກໍໄດ້ເອົາໃຈໃສ່ໃນການຊຸກຍູ້ສົ່ງເສີມ ແລະ ວາງນະໂຍບາຍທີ່ເໝາະສົມແກ່ກຳມະກອນຊາວຜູ້ອອກແຮງງານ ໃຫ້ໄດ້ຮັບຜົນປະໂຫຍດອັນເປັນທຳ. ເພື່ອເປັນກຳລັງໃຈໃນການພັດທະນາເສດຖະກິດສັງຄົມໃຫ້ມີຄວາມຈະເລີນກ້າວໜ້າຢ່າງບໍ່ຢຸດຢັ້ງ. ຊົມເຊີຍວັນກຳມະກອນສາກົນ 1 ພຶດສະພາ ຄົບຮອບ 140 ປີຢ່າງສຸດໃຈ. ໃນວັນທີ 29 ເມສາ 2026 ທ່ານ ໄພລ້ອມ ສິນນະວົງ ຮອງປະທານສະຫະພັນກຳມະບານແຂວງວຽງຈັນ ໄດ້ນຳພາຄະນະສະຫະພັນກຳມະບານແຂວງ ລົງໄປຢ້ຽມຢາມບໍລິສັດ ຮັກເກີ ອິນເຕີໄປສ໌ ລາວ ຈຳກັດ ຢູ່ທີ່ບ້ານໂພນໝີໃຕ້ ເມືອງວຽງຄຳ ໂດຍການຕ້ອນຮັບຂອງທ່ານ ພຸດທະສອນ ຈັນທະລັງສີ ຄະນະກຳມະການບໍລິສັດ ຮັກເກີ ອິນເຕີໄປສ໌ ລາວ ຈຳກັດ ພ້ອມຄະນະ ແລະ ພະນັກງານພາຍໃນບໍລິສັດໃຫ້ການຕ້ອນຮັບ. ທ່ານ ໄພລ້ອມ ສິນນະວົງ ກໍໄດ້ກ່າວຈຸດປະສົງໃນການລົງຢ້ຽມຢາມຄັ້ງນີ້ ເພື່ອເປັນການລົງພົບປະຢ້ຽມຢາມຖາມຂ່າວພະນັກງານສະມາຊິກກຳມະບານ, ກຳມະກອນຂອງບໍລິສັດດັ່ງກ່າວ. ເວົ້າລວມເວົ້າສະເພາະແມ່ນການຄຳນັບຮັບຕ້ອນວັນກຳມະກອນສາກົນຄົບຮອບ 140 ປີທີ່ຈະມາເຖິງນີ້. ທ່ານ ພຸດທະສອນ ຈັນທະລັງສີ ຄະນະກຳມະການບໍລິສັດ ຮັກເກີ ອິນເຕີໄປສ໌ ລາວ ຈຳກັດ ໄດ້ລາຍງານໂດຍຫຍໍ້ກ່ຽວກັບບໍລິສັດວ່າ ບໍລິສັດ ຮັກເກີ ອິນເຕີໄປສ໌ ລາວ ຈຳກັດ ເປັນບໍລິສັດຕັດຫຍິບເສື້ອຜ້າ, ນຳເຂົ້າວັດຖຸດິບເພື່ອການຜະລິດ ແລະ ສົ່ງອອກ. ໃນປັດຈຸບັນມີພະນັກງານທັງໝົດ 446 ຄົນ, ຍິງ 374 ຄົນ, ໃນນັ້ນມີພະນັກງານມຽນມາ 126 ຄົນ, ເປັນຍິງ 120 ຄົນ ແລະ ມີຊາວຊຽນຕ່າງປະເທດຫົກຄົນ, ເປັນຍິງສີ່ຄົນ. ເນື້ອທີ່ບໍລິສັດ 18,449 ຕາແມັດ ເປັນດິນສຳປະທານນຳລັດຖະບານ. ທາງໂຮງງານຍັງໄດ້ມີການປະກອບສ່ວນຊ່ວຍລັດພັດທະນາປະເທດຊາດ ຄືການມອບພັນທະອາກອນໃຫ້ກັບທາງພາກລັດທຸກໆປີ. ໃນປີ 2024 ນີ້ ທາງບໍລິສັດໄດ້ມອບພັນທະອາກອນ 2 ຕື້ກວ່າກີບ. ດ້ານການຜະລິດສະເລ່ຍ 70,000 ຫາ 100,000 ໂຕຕໍ່ເດືອນ. ການຜະລິດຕະພັນຕົ້ນຕໍແມ່ນໂສ້ງ ແລະ ເສື້ອ ເພື່ອສົ່ງອອກໄປຕ່າງປະເທດ. ທາງໂຮງງານໄດ້ຮັບການຢັ້ງຢືນຈາກອົງການກວດສອບສາກົນໃນການປະຕິບັດຕໍ່ຕາມກົດໝາຍ, ການຫ້າມໃຊ້ແຮງງານບັງຄັບ, ການຫ້າມໃຊ້ແຮງງານເດັກ, ການຫ້າມຄຸກຄາມ ແລະ ການລ່ວງລະເມີດ, ການຄິດໄລ່ເງິນເດືອນ ແລະ ສະຫວັດດີການ, ຊົ່ວໂມງການເຮັດວຽກ, ການຫ້າມເລືອກປະຕິບັດ, ສຸຂະພາບ ແລະ ອະນາໄມ, ສິ່ງແວດລ້ອມ, ການປະຕິບັດທາງດ້ານພາສີ ແລະ ຄວາມປອດໄພ. ໃນໂຮງງານຍັງມີລະບົບຈັດຕັ້ງຕ່າງໆ ເຊັ່ນ ຕາງໜ້າຜູ້ອອກແຮງງານ, ກຳມະບານ, ໜ່ວຍງານປະຖົມພະຍາບານ, ໜ່ວຍງານສຸຂະພາບ ແລະ ອະນາໄມ, ໜ່ວຍງານຕ້ານອັກຄີໄພ, ມີການຕິດຕາມຄຳຮ້ອງທຸກຂອງພະນັກງານ ແລະ ໄດ້ເປີດກອງປະຊຸມສະແດງຄວາມຄິດເຫັນທຸກໆອາທິດ. ພະນັກງານທຸກຄົນມີໄດ້ຮັບຄ່າຈ້າງບໍ່ຕ່ຳກວ່າກົດໝາຍແຮງງານກຳນົດໄວ້. ແຜນການອະນາຄົດ ກະກຽມຂະຫຍາຍສາຍການຜະລິດໃໝ່ ເພື່ອຕອບສະໜອງການສັ່ງຊື້ທີ່ເພີ່ມຂຶ້ນ, ເພີ່ມທະວີການນຳໃຊ້ເຕັກໂນໂລຊີອັດຕະໂນມັດ ເພື່ອເພີ່ມປະສິດທິຜົນ ແລະ ຫຼຸດຜ່ອນຕົ້ນທຶນ, ເພື່ອເພີ່ມທະວີການຮ່ວມມືກັບບັນດາອົງການລັດ ເພື່ອຊຸກຍູ້ໃນການນຳໃຊ້ແຮງງານທ້ອງຖິ່ນ. ນອກນີ້ ທາງໂຮງງານຍັງໄດ້ຊ່ວຍເຫຼືອ ແລະ ຊຸກຍູ້ສັງຄົມໃນດ້ານຕ່າງໆ ໄປຄຽງຄູ່ກັບການດູແລແຮງງານ, ຊຸມຊົນ ແລະ ສິ່ງແວດລ້ອມ ພາຍໃຕ້ການຄວາມໂປ່ງໃສ, ຍືນຍົງ. ນອກນີ້, ຄະນະກຳມະການບໍລິສັດຍັງໄດ້ນຳພາຄະນະສະຫະພັນກຳມະບານແຂວງວຽງຈັນເຂົ້າຢ້ຽມຊົມຂັ້ນຕອນການຜະລິດຂອງພະນັກງານ. ອາຫານທີ່ບໍ່ຄວນກິນ ຫຼື ຄວນຫຼີກລ່ຽງເພື່ອຮັກສາສຸຂະພາບ ສາມາດແບ່ງອອກເປັນຫຼາຍກຸ່ມຕາມຄວາມສ່ຽງຕໍ່ຮ່າງກາຍດັ່ງນີ້. ອາຫານທີ່ມີຄວາມສ່ຽງຕໍ່ເຊື້ອພະຍາດ ແລະ ແມ່ທ້ອງໄດ້ແກ່ ອາຫານດິບ ຫຼື ປຸງແຕ່ງບໍ່ສຸກ ເຊັ່ນ ລາບເລືອດ, ກ້ອຍປາດິບ ຫຼື ຊີ້ນດິບ, ເພາະອາດມີເຊື້ອແບັກທີເຣຍອັນຕະລາຍ ແລະ ມີແມ່ທ້ອງ, ພະຍາດໃບໄມ້ໃນຕັບ. ນອກນີ້ກໍມີຜັກສົດທີ່ບໍ່ໄດ້ລ້າງສະອາດ, ອາດມີສານເຄມີຕົກຄ້າງ ຫຼື ໄຂ່ແມ່ທ້ອງຈາກດິນ ແລະ ນ້ຳ. ສ່ວນນ້ຳດື່ມທີ່ບໍ່ໄດ້ມາດຕະຖານກໍພາໃຫ້ເສຍສຸຂະພາບໄດ້. ຄວນຫຼີກລ່ຽງນ້ຳປະປາທີ່ບໍ່ໄດ້ຕົ້ມສຸກ ຫຼື ນ້ຳກ້ອນທີ່ບໍ່ຮູ້ແຫຼ່ງທີ່ມາທີ່ຊັດເຈນ. ສຳລັບອາຫານທີ່ສົ່ງຜົນເສຍຕໍ່ສຸຂະພາບໃນໄລຍະຍາວ ແມ່ນປະເພດອາຫານທີ່ມີໄຂມັນສູງ ແລະ ຂອງຈືນ. ອາຫານທີ່ຈືນດ້ວຍນ້ຳມັນຊ້ຳ ຫຼື ນ້ຳມັນລາຄາຖືກ ມີໄຂມັນສູງ ເຊິ່ງເພີ່ມຄວາມສ່ຽງຕໍ່ພະຍາດຫົວໃຈ ແລະ ເບົາຫວານ. ອາຫານແປຮູບເຊັ່ນ ໄສ້ກອກ, ໝູຍໍ ຫຼື ຊີ້ນກະປ໋ອງ ເພາະມີປະລິມານໂຊດຽມ ຫຼື ເກືອ ແລະ ສານກັນບູດສູງ. ເຄື່ອງດື່ມທີ່ມີນ້ຳຕານສູງເຊັ່ນ ນ້ຳຫວານ, ນ້ຳອັດລົມ ເຊິ່ງເປັນສາເຫດຫຼັກຂອງພະຍາດອ້ວນ ແລະ ລະດັບນ້ຳຕານໃນເລືອດສູງ. ອາຫານທີ່ມີລົດຊາດເຄັມຈັດ, ການກິນເກືອ ຫຼື ແປ້ງນົວຫຼາຍເກີນໄປ ເພີ່ມຄວາມສ່ຽງຕໍ່ພະຍາດຄວາມດັນເລືອດສູງ ແລະ ພະຍາດໄຕ. ສ່ວນອາຫານທີ່ຄວນລະວັງເປັນພິເສດແມ່ນອາຫານໝັກດອງທີ່ບໍ່ສະອາດ ເຊັ່ນ ປາແດກ ຫຼື ຜັກດອງ ຖ້າຂະບວນການຜະລິດບໍ່ໄດ້ມາດຕະຖານ ອາດມີເຊື້ອຈຸລິນຊີທີ່ເຮັດໃຫ້ເກີດອາຫານເປັນພິດ. ອາຫານທີ່ໃກ້ໝົດອາຍຸ ຫຼື ມີກິ່ນຜິດປົກກະຕິ ຄວນກວດເບິ່ງວັນໝົດອາຍຸ ແລະ ສະພາບຂອງອາຫານກ່ອນກິນສະເໝີ. ຫຼັງໃໝ່. ໂຄງການປັບປຸງກໍ່ສ້າງອາຄານຮຽນຂອງສູນພັດທະນາສີມືແຮງງານແຂວງບໍ່ແກ້ວ ຕັ້ງຢູ່ບ້ານມົກກະຈອກ ເມືອງຫ້ວຍຊາຍ ແຂວງບໍ່ແກ້ວ. ໂຄງການດັ່ງກ່າວແມ່ນໄດ້ຮັບທຶນກູ້ຢືມຈາກທະນາຄານໂລກ ພາຍໃຕ້ໂຄງການສົ່ງເສີມທັກສະທີ່ເປັນບຸລິມະສິດສຳລັບການເຕີບໂຕຂອງສາທາລະນະລັດປະຊາທິປະໄຕປະຊາຊົນລາວ. ການກໍ່ສ້າງໄດ້ເລີ່ມລົງມືຕັ້ງແຕ່ວັນທີ 12 ທັນວາ 2025 ຫາວັນທີ 28 ເມສາ 2026, ມູນຄ່າການກໍ່ສ້າງທັງໝົດ 3 ຕື້ກວ່າກີບ. ຄະນະກຳມະການລະດັບສູນກາງ ແລະ ທ້ອງຖິ່ນ ໄດ້ຮ່ວມກັນລົງກວດກາ ແລະ ຕີລາຄາຄວາມສຳເລັດຂອງໂຄງການກໍ່ສ້າງອາຄານຫຼັງໃໝ່. ຜົນຂອງການກວດກາວຽກງານຈາກຄະນະກຳມະການ ໄດ້ມີການປະເມີນວ່າ ທຸກໜ້າວຽກການກໍ່ສ້າງແມ່ນສຳເລັດ 100 ສ່ວນຮ້ອຍ ຕາມແບບແຜນເຕັກນິກ ແລະ ມາດຕະຖານທີ່ກຳນົດໄວ້. ການກໍ່ສ້າງດຳເນີນໄປຕາມແຜນການຈົນເຖິງມື້ປິດໂຄງການ. ດັ່ງນັ້ນ, ມາຮອດວັນທີ 28 ເມສາ ຈຶ່ງໄດ້ມີການຈັດພິທີເຊັນບົດບັນທຶກມອບຮັບອາຄານຢ່າງເປັນທາງການ ລະຫວ່າງຄະນະຮັບຜິດຊອບຂອງໂຄງການ ນຳໂດຍປະລິນຍາເອກ ບຸນມາ ສິດທິສົມ ຫົວໜ້າສະຖາບັນພັດທະນາສີມືແຮງງານນະຄອນຫຼວງວຽງຈັນ, ຄະນະຮັບຜິດຊອບໂຄງການລະດັບສູນກາງ, ທ່ານ ວັນນະສອນ ໂພທິປັນຍາ ຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມແຂວງບໍ່ແກ້ວ ຜູ້ຕາງໜ້າຝ່າຍຮັບມອບ, ມີບັນດາຄະນະຮັບຜິດຊອບຂັ້ນສູນກາງ ແລະ ແຂວງເຂົ້າຮ່ວມ. ອາຄານຫຼັງນີ້ແມ່ນໄດ້ມອບໃຫ້ແກ່ພະແນກແຮງງານ ແລະ ສະຫວັດດີການສັງຄົມແຂວງບໍ່ແກ້ວ ເປັນຜູ້ຄຸ້ມຄອງ ແລະ ນຳໃຊ້ເຂົ້າໃນວຽກງານການຮຽນການສອນ ເພື່ອສ້າງວິຊາຊີບໃຫ້ແກ່ແຮງງານໃນແຂວງທີ່ທັນສະໄໝ ເພື່ອຍົກລະດັບທັກສະສີມືແຮງງານຂອງຊາວໜຸ່ມ ແລະ ປະຊາຊົນໃນແຂວງບໍ່ແກ້ວ, ຕອບສະໜອງຄວາມຕ້ອງການຂອງຕະຫຼາດແຮງງານ ພາຍໃຕ້ໂຄງການເສີມສ້າງທັກສະບຸລິມະສິດ, ຊ່ວຍຊຸກຍູ້ການເຕີບໂຕທາງດ້ານເສດຖະກິດຂອງລາວໃຫ້ເຂັ້ມແຂງຂຶ້ນ. ຖືວ່າເປັນຂ່າວດີຫຼາຍສຳລັບຊາວແຂວງບໍ່ແກ້ວ ທີ່ມີສະຖານທີ່ຝຶກວິຊາຊີບທີ່ມີມາດຕະຖານ ແລະ ສ້າງໂອກາດໃນການເຮັດວຽກໃຫ້ຫຼາຍຂຶ້ນ. ຕະຫຼາດກາງຄືນບຶງທາດຫຼວງ ເປັນອີກສະຖານທີ່ທ່ອງທ່ຽວແຫ່ງໃໝ່ຂອງນະຄອນຫຼວງວຽງຈັນ ທີ່ຕັ້ງຢູ່ເມືອງໄຊເສດຖາ ໃຈກາງຕົວເມືອງ ທີ່ຄຶກຄື້ນໄປດ້ວຍເສດຖະກິດ, ຜູ້ຄົນ, ການທ່ອງທ່ຽວ ແລະ ການຄ້າການບໍລິການ, ເປັນຈຸດສູນລວມຂອງຄົນທີ່ມັກສີສັນໃນຕອນຄ່ຳຄືນ. ຄາດວ່າຈະສາມາດດຶງດູດນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດໄດ້ເປັນຢ່າງດີ, ລວມທັງນັກລົງທຶນຈາກປະເທດຕ່າງໆ, ເພາະນອນຢູ່ໃນເຂດເສດຖະກິດພິເສດບຶງທາດຫຼວງ ທີ່ມີການລົງທຶນຄຶກຄື້ນ. ບັນດາທ່ານທີ່ມາທ່ອງທ່ຽວຢູ່ຕະຫຼາດແຫ່ງນີ້ ຈະໄດ້ຄວາມເບີກບານມ່ວນຊື່ນກັບການສະແດງດົນຕີຂອງສິນລະປິນຊື່ດັງ, ທ່າມກາງອາກາດອັນສົດຊື່ນຂອງບຶງທາດຫຼວງທີ່ກວ້າງໃຫຍ່ ແລະ ເຢັນສະບາຍ, ພາໃຫ້ຫຼາຍຄົນຢາກໄປພັກຜ່ອນທ່ອງທ່ຽວໃນຍາມລາຕີທີ່ມີສີສັນພິເສດ. ພາຍໃນຕະຫຼາດກາງຄືນບຶງທາດຫຼວງ ຍັງມີອາຫານຫຼາກຫຼາຍຊະນິດໃຫ້ແຂກຄົນໄດ້ຮັບປະທານ, ພ້ອມກັບຟັງເພງທີ່ມ່ວນຊື່ນ, ເໝາະແກ່ການໄປພັກຜ່ອນກັບໝູ່ເພື່ອນ ຫຼັງຈາກເລີກວຽກງານຕ່າງໆ ຫຼື ຈະພາຄອບຄົວໄປທ່ຽວຫຼິ້ນ, ຮັບປະທານອາຫານຄ່ຳກໍມີບັນຍາກາດທີ່ດີ, ເປັນຕະຫຼາດທີ່ມີສີສັນສວຍງາມ, ຄ້າຍຄືກັບຕະຫຼາດກາງຄືນແຄມຂອງ. ດັ່ງນັ້ນ, ຖ້າຫາກທ່ານຢາກໄປປ່ຽນບັນຍາກາດ, ໄປສຳຜັດກັບອາກາດແຄມບຶງທີ່ກວ້າງໃຫຍ່, ກໍສາມາດພາຄອບຄົວໄປທ່ຽວຊົມໄດ້. ນອກຈາກອາກາດຈະປອດໂປ່ງເຢັນສະບາຍແລ້ວ, ຍັງຈະໄດ້ສຳຜັດກັບສີສັນໃໝ່ຂອງຕົວເມືອງນະຄອນຫຼວງວຽງຈັນ ທີ່ມີການພັດທະນາທາງດ້ານການທ່ອງທ່ຽວອີກດ້ວຍ. ໂຮງຮຽນອະນຸບານ, ປະຖົມ ແລະ ມັດທະຍົມສົມບູນໄຊສົມພອນ ຕັ້ງຢູ່ບ້ານສະພັງເໝິກ ເມືອງໄຊທານີ ນະຄອນຫຼວງວຽງຈັນ, ເປັນໂຮງຮຽນເອກະຊົນແຫ່ງໜຶ່ງຂອງເມືອງໄຊທານີທີ່ຄ່ອຍໆພັດທະນາ ແລະ ຍົກລະດັບການຮຽນການສອນຈາກຊັ້ນອະນຸບານ, ປະຖົມ ຈົນກ້າວມາເຖິງລະດັບມັດທະຍົມສຶກສາຕອນປາຍ. ນັບແຕ່ມື້ສ້າງຕັ້ງຈົນມາເຖິງປັດຈຸບັນເປັນໄລຍະເວລາ 20 ກວ່າປີ. ອາຈານ ສີສົມພອນ ທາວົງ ຜູ້ອຳນວຍການໂຮງຮຽນໄຊສົມພອນ ໄດ້ໃຫ້ສຳພາດວ່າ ໂຮງຮຽນອະນຸບານ, ປະຖົມ ແລະ ມັດທະຍົມສົມບູນໄຊສົມພອນ ແມ່ນເປັນໂຮງຮຽນແຫ່ງໜຶ່ງທີ່ເອົາໃຈໃສ່ເລື່ອງການສຶກສາ, ໂດຍປະຕິບັດຕາມຫຼັກສູດການສຶກສາຂອງກະຊວງສຶກສາວາງອອກ ແລະ ເພີ່ມຫຼັກສູດການສິດສອນພາສາຕ່າງປະເທດ ຄື ເພີ່ມການສອນວິຊາພາສາອັງກິດ ແລະ ວິຊາພາສາຈີນ ເພື່ອໃຫ້ນັກຮຽນໄດ້ຮຽນຮູ້ຫຼາກຫຼາຍຕາມຄຳຂວັນ ແລະ ເປົ້າໝາຍຄື ສ້າງຄວາມປອດໄພແກ່ນັກຮຽນຊັ້ນອະນຸບານ, ສອນນັກຮຽນປະຖົມໃຫ້ສາມາດອ່ານອອກຂຽນໄດ້ ແລະ ສອນໃຫ້ນັກຮຽນມັດທະຍົມໄດ້ຮຽນຮູ້ຄຽງຄູ່ກັບສະພາບແວດລ້ອມ ແລະ ຮູ້ເອົາໄປນຳໃຊ້, ຈຶ່ງເຮັດໃຫ້ປັດຈຸບັນໂຮງຮຽນໄຊສົມພອນ ມີນັກຮຽນເຂົ້າມາຮຽນເປັນຈຳນວນຫຼາຍ, ນັບແຕ່ຊັ້ນອະນຸບານຈົນເຖິງມັດທະຍົມປາຍ, ລວມທັງໝົດ 1,767 ນ້ອງ ແລະ ມີຄູອາຈານສິດສອນເກືອບ 100 ທ່ານ. ທີ່ສຳຄັນໃນປີນີ້ຍັງເປັນກ້າວສຳຄັນຂອງໂຮງຮຽນ ຄື ຈະໄດ້ມີນ້ອງນັກຮຽນຈົບຊັ້ນ ມ.7 ເປັນລຸ້ນທຳອິດຕັ້ງແຕ່ສ້າງມາ. ສຳລັບຫຼັກສູດການຮຽນການສອນຂອງໂຮງຮຽນພວກເຮົາລະແມ່ນຫຼັກໆ ພວກເຮົານຳໃຊ້ຫຼັກສູດຂອງກະຊວງສຶກສາ, ແຕ່ວ່າໃນນັ້ນແມ່ນເຮົາໄດ້ເພີ່ມເຂົ້າກະຄືພາສາອັງກິດຊັ້ນອະນຸບານ, ພາສາອັງກິດຊັ້ນປະຖົມແມ່ນເລີ່ມແຕ່ ປ.1 ໄປ. ແລ້ວຫຼັງຈາກນັ້ນເຮົາຍັງໄດ້ເພີ່ມຫຼັກສູດພາສາຈີນເຂົ້າໄປ. ໃນພາສາຈີນຫັ້ນເປັນຫຼັກສູດພາສາສອນເພີ່ມເຕີມຕື່ມ, ອາທິດໜຶ່ງອາດຈະໄດ້ຮຽນຢູ່ປະມານ 2 ຊົ່ວໂມງ. ຖືວ່າທາງໂຮງຮຽນເຮົາແມ່ນໄດ້ເອົາໃຈໃສ່ໃນການສ້າງນັກຮຽນ ກະຄືອັນໜຶ່ງ ພາກອະນຸບານພວກເຮົາຈະເນັ້ນເລື່ອງຄວາມປອດໄພເປັນຫຼັກ. ອັນສອງລະເນັ້ນໃສ່ກັບການຮຽນຮູ້ຄຽງຄູ່ກັບການຮຽນຮູ້ສະພາບແວດລ້ອມນຳ, ຈະເປັນຊັ້ນອະນຸບານ, ປະຖົມ ຫຼື ມັດທະຍົມ ກໍແລ້ວແຕ່, ເພາະວ່າຈະໃຫ້ນັກຮຽນຮຽນຈາກຕຳລາ ແລ້ວກະຮຽນຮູ້ຈາກການບອກສອນຂອງຄູອາຈານ ຫຼືວ່ານຳສັງຄົມ. ແຕ່ວ່າໃນນັ້ນພວກເຮົາກະຍັງມີໂຄງການເມດຕາທຳ ທີ່ໄດ້ລົງມາສອນຮ່ວມ, ອາດຈະເປັນເດືອນລະຄັ້ງຕໍ່ຊັ້ນຮຽນ. ພວກເຮົາກະອີງໃສ່ທິດທາງຂອງຂັ້ນເທິງເນາະ ກ່ຽວກັບການສຶກສາຫັ້ນ ລະແມ່ນວ່າເປົ້າໝາຍຂອງພວກເຮົາລະແມ່ນວ່ານັກຮຽນທີ່ຈົບປະຖົມນີ້ຕ້ອງອ່ານອອກຂຽນເປັນ. ແລ້ວກະໂດຍພາບລວມ ເຮົາຈະບໍ່ໄປເນັ້ນວ່າຈະສຸມໃສ່ແຕ່ນັກຮຽນເກັ່ງຢ່າງດຽວ. ສຳລັບມາດຖານທົ່ວໄປ ເຮົາຢາກໃຫ້ທຸກຄົນໄດ້ຄືກັນ ແລ້ວກະໄດ້ເຈາະຈົງນັກຮຽນອ່ອນ ໂດຍການມີການບຳລຸງເພີ່ມ ກະຄືວ່າ ອັນໜຶ່ງລະແມ່ນເຮົາຈັດບຳລຸງໃຫ້ວັນເສົາ ປະຈຳແຕ່ລະອາທິດ. ແລະ ສຳລັບນັກຮຽນທີ່ມາຮຽນໃນການບຳລຸງນັກຮຽນອ່ອນຫັ້ນ ແມ່ນທາງໂຮງຮຽນຈະບໍ່ໄດ້ເກັບຄ່າຮຽນນຳ, ພຽງແຕ່ໃຫ້ຜູ້ປົກຄອງມາສົ່ງຮຽນບໍ່ໃຫ້ຂາດ. ແລະ ສ່ວນວ່າການບຳລຸງຄ່າໃຊ້ຈ່າຍກັບຄູອາຈານ ແມ່ນໂຮງຮຽນສົມທົບກັບຄູອາຈານຊ່ວຍ. ອັນແມ່ນເປົ້າໝາຍຂອງເຮົາວ່າຢາກພັດທະນານັກຮຽນໃຫ້ມັນໄດ້ຕາມມາດຖານຂອງຊັ້ນປະຖົມ ຫຼືວ່າຂອງຊັ້ນມັດທະຍົມ, ອີງໃສ່ທິດທາງຂອງຂັ້ນເທິງເພິ່ນຊີ້ນຳເນາະ. ໂຮງຮຽນແຫ່ງນີ້ນອກຈາກຈະຊ່ວຍສິດສອນ ແລະ ພັດທະນານັກຮຽນທີ່ເປັນໜໍ່ແໜງຂອງປະເທດຊາດອອກສູ່ສັງຄົມແລ້ວ, ຍັງໄດ້ຊ່ວຍສ້າງບຸກຄະລາກອນ ແລະ ພັດທະນາຊີວິດການເປັນຢູ່ຂອງຄູອາຈານທີ່ສິດສອນຢູ່ໂຮງຮຽນແຫ່ງນີ້ມາເປັນເວລາຫຼາຍປີ, ເຮັດໃຫ້ພະນັກງານຄູອາຈານໄດ້ໃຊ້ຄວາມຮູ້ຄວາມສາມາດຂອງຕົນເອງເຕັມທີ່ ໃຫ້ການສິດສອນນັກຮຽນໃຫ້ໄດ້ຄຸນນະພາບ. ສຳລັບການກະກຽມຄວາມພ້ອມສຳລັບການສິດສອນນັກຮຽນເນາະ, ສຳຄັນກໍຄືບົດສອນ, ອຸປະກອນ ແລ້ວກະສື່ການສອນ. ສຳລັບບົດທີ່ຈະສອນຫັ້ນ ເຮົາຕ້ອງໄດ້ກະກຽມຄວາມພ້ອມເປັນອຸປະກອນ ຫຼືວ່າສື່ການສອນ ໃຫ້ມັນແທດເໝາະກັບບົດສອນ ແລ້ວກະສິ່ງທີ່ເຮົາຈະນຳໄປສອນນ້ອງໆນັກຮຽນນັ້ນ. ສຳລັບການສິດສອນນັກຮຽນປະຖົມກະ ຄວາມຍາກງ່າຍກະແມ່ນກະຄ່ອນຂ້າງມີໜ້ອຍໜຶ່ງເນາະເຈົ້າ. ສຳລັບຄວາມຍາກກະຄືການສົ່ງຄວາມຮູ້ ອາດຈະຕ້ອງໄດ້ໃຊ້ຄວາມພະຍາຍາມ ເພາະວ່າເຂົາເຈົ້າເປັນເດັກນ້ອຍ ຕ້ອງໄດ້ໃຊ້ຄວາມ ຄັນຊິເວົ້າກະຄືຄວາມລຳລິລຳໄລແດ່ໜ້ອຍໜຶ່ງເຈົ້າ. ສຳລັບປະສົບການຢູ່ໃນໂຮງຮຽນແຫ່ງນີ້ເນາະ ສອນມາໄດ້ 10 ກວ່າປີ ກະຄືອັນທີໜຶ່ງໄດ້ບົດຮຽນກະຄືກ່ຽວກັບການແລກປ່ຽນບົດຮຽນກັບຄູອາຈານພາຍໃນໂຮງຮຽນ ແລ້ວກະຄວາມສາມັກຄີພາຍໃນໂຮງຮຽນ ແລະ ອີກຢ່າງກະຄືເຮັດໃຫ້ເຮົາມີການພັດທະນາໃນການສິດສອນ ແລ້ວກະການສົ່ງຄວາມຮູ້ໃຫ້ກັບ